ລວກຜັກກັນຊິກິນກັບເຂົ້ານີ້ບໍ່? ໂອ້ ຜັກຫຍັງ? ໂອ້ຍ ເພິ່ນລວກອັນຊິກິນຫຍັງນີ້ມື້ນີ້ກັບເຂົ້າ? ໂດຍ ອາຫານນ້ອງເພິ່ນມື້ນີ້ ບໍ່ມີແນວກິນບໍ່? ໂດຍ ຕາຍຄັກບາດນີ້ເນາະ ໂອ້ຍ ເບິ່ງເຖາະ ອັນມື້ນີ້ອ້າຍອັນຊື້ແນວກິນມາໃຫ້ຢູ່ເນາະ ຊື້ອັນວ່າປີ້ງຊີ້ນເນາະ ໄວ້ກິນກັບອັນຫຍ້ຳໃສ່ເຂົ້າໃຫ້ ອັນນ້ອງພະລັກເພິ່ນຍັງບໍ່ທັນໄດ້ກິນເຂົ້ານີ້ຕິບໍ່? ກິນແລ້ວ ກິນແລ້ວ ມາລະໃຫ້ສັດໃສ່ນົມໂລດນີ້ພີ່ນ້ອງເອີຍ ອຸ້ມເພິ່ນນອນແມ່ ຊິລົ້ມແລ້ວຫັ້ນນະ ພີ່ນ້ອງເອີຍ ໂອ້ຍ ເອົາ ອຸ້ມໃສ່ຕັກ ຈັ່ງໃດກໍຫຼັບແລ້ວເນາະ ສຳບາຍຢ່າງ ກິນນົມມັນວ່າກ່ອງນີ້ພີ່ນ້ອງເອີຍເນາະ ບໍ່ລຳບາກແມ່ ແມ່ໄປເຮັດວຽກເຮັດງານກໍໄດ້ເນາະ. ໂດຍ ເອົາລູກຢູ່ເຮືອນມື້ນີ້ ນ້ອງອັນ ໂອ້ ລາວເຮັດເອງລາວບໍ່ນີ້? ໂດຍ ໂອ້ ນ້ອງອອນກໍບໍ່ທຳມະດາພີ່ນ້ອງເນາະ ບໍ່ໄດ້ຢູ່ຊື່ໆອັນນີ້ ໂອ້ ເພິ່ນປູກອັນນີ້ ປູກມັນ. ໂດຍ ໂອ້ ເຮັດຂຸດເປັນຂວຍຕູນໄປຊີ້ ແລ້ວກໍສຽບມັນໃສ່ເນາະ. ໂດຍ ມັນກໍຊິປົ່ງຢູ່ບໍ່ນີ້ພີ່ນ້ອງເນາະ ລອງເບິ່ງແຫຼະນີ້ ອັນນີ້ເປັນດິນຂອງນ້ອງອອນເພິ່ນເນາະ. ໂດຍ ນີ້ຕິດນີ້ແຫຼະພີ່ນ້ອງເອີຍ ຕິດແດນກັບອັນນ້ອງເຈືອງເພິ່ນນີ້ ເປັນດິນຂອງນ້ອງອອນເພິ່ນເນາະ ອັນນີ້ແມ່ນເບິດເລີຍແຖວນະ ກົກກ້ວຍ ກໍກ້ວຍນີ້ແມ່ນເບິດເລີຍ. ໂດຍ ເນາະ ກໍຖືວ່າເປັນດິນນັ້ນທາງພໍ່ແມ່ເພິ່ນປັນໃຫ້ບໍ່ ຫຼືວ່າແນວໃດ? ໂດຍ ພໍ່ແມ່ລາວປັນໃຫ້ ເພື່ອເພິ່ນປູກພີ່ນ້ອງເອີຍເນາະ ໂອ້ ປູກເຫິງມື້ໃດນ້ອງອັນນີ້? ວານນີ້ ຈັກປູກຈັກຝັງເດີສະບາດນີ້ພີ່ນ້ອງ ຢ້ານຍາກແຕ່ນ້ຳນີ້ໄດ໋ນ້ອງເນາະ. ໂດຍ ສົມມຸດວ່າມາຫົດນ້ຳ ມາຫົດນີ້ ເອົານ້ຳມາໃສຫົດ? ເອົານ້ຳໜອງຢູ່ເຮືອນ. ໂອ້ ເປັ່ງເອົານຳເພິ່ນ. ໂດຍ ມີຕົ້ນຫຍັງແດ່ນ້ອງບອກຢູ່ຫັ້ນ? ຕົ້ນມະເຂືອ ແລ້ວກໍໝາກເຜັດ. ມະເຂືອຫຍັງ? ມະເຂືອ ເຂືອຍາວຫັ້ນບໍ່ນີ້? ມະເຂືອສັ້ນ. ໝາກພິກ ອັນນີ້ອີຫຍັງຊະນີ້? ຕົ້ນດອກ ໂຕນີ້ມີຫຍັງກໍ ໜໍ່ຄາ. ໜໍ່ຄາ. ໂອ້ ເພິ່ນເອົາສະລາມເອີບໄວ້ຄັກແນ່ແທ້ ຢ້ານມັນໜີບໍ່? ໂດຍ ນັບເບິ່ງຢູ່ຫັ້ນ ໂອ້ ລາວກວດເບິ່ງຢ້ານຄົນລັກນະພີ່ນ້ອງເອີຍເນາະ. ໂອ້ຍ ມາຄົບແລ້ວ ອັນນີ້ບໍ່ຕ້ອງເອົາສະລາມເອີບກໍໄດ້ດອກ ບໍ່ມີໃຜໂຈມເອົາດອກນ້ອງເອີຍເນາະ ໃຜຊິໄປໂຈມເອົາໄດ້ເດ້. ຢ້ານເດັກນ້ອຍຢຽບ. ໂອ້ ແມ່ນໆໆເນາະ ຢ້ານເພິ່ນຢຽບ ຢ້ານເພິ່ນລົ້ມຫຍັງໃສ່ເນາະ. ໂດຍ. ເປີດພາບມາກໍພໍ້ກັບນ້ອງພະລັກເພິ່ນກັບແມ່. ສະບາຍດີ. ເອີຍ ສະບາຍດີ. ໂອ້ຍ ເຫັນກັນນະຍິ້ມໂລດໝໍນີ້ເນາະ. ມາແຕ່ໃສນີ້? ມາແຕ່ຫົດຜັກ. ບໍ່ ຫົດຜັກເດ້ ມາແຕ່ຫົດຜັກ. ໂດຍ ຫົດຜັກຢູ່ໃສ? ສວນເຈົ້າ ສວນຢູ່ໃສ? ຢູ່ຫຼັງເຮືອນ. ໂອ້ ຕົ້ນໄມ້. ເອົາ ຢູ່ອັນວ່າບ້ານ ອັນດິນໃໝ່ພຸ້ນ. ໂດຍ. ໂອ້ຍເນາະ ຫາດຽວເບິ່ງຢູ່ມື້ກີ້ນີ້ຄືບໍ່ເຫັນເນາະ. ເອົ້າ ປູກຜັກໄດ້ບໍ່ຊະຢູ່ຫັ້ນ? ປູກຜັກແລ້ວ. ໂອ້ ອຸ້ມລູກໄປນຳ. ໂອ້ ຢູ່ເຮືອນມື້ນີ້ແມ່ເພິ່ນ ພີ່ນ້ອງເອີຍເນາະ ນ້ອງຮາງເພິ່ນຢູ່ເຮືອນ ຫຼັງຈາກບໍ່ໄດ້ຢູ່ເຮືອນສອງສາມມື້ມາ ບໍ່ເຫັນຈັກເທື່ອ. ແລ້ວລະບໍ່ລູກຮູດເຂົ້າ? ຍັງ. ຍັງຢູ່. ໂດຍ. ຢາກນອນໄປຈັກອັນນີ້ບໍ່? ຢາກນອນ. ຕາເຊື່ອຍມາອີກແລ້ວເວີຍ. ຢາກນອນບໍ່? ນອນບໍ່? ໂອ້ຍ ໄປ ເຊີນໄປ ເມືອນອນໄປເນາະ. ເອົາ ພີ່ນ້ອງເອີຍເນາະ ກັບທັກທາຍເດີ ສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນໝົດສູ່ຄູ່ສູ່ຄົນ. ພົບພໍ້ກັບບ່າວຈັນອີກຄືເກົ່າມື້ນີ້ພີ່ນ້ອງເອີຍເນາະ. ກ່ອນຊິກັບບ້ານ ບ້ານຊ່ອງ ທາງບ່າວຈັນຕັດພາບບັນຍາກາດມາໝູ່ບ້ານນີ້ຄືເກົ່າພີ່ນ້ອງເອີຍ ບ້ານສະແລວເນາະ. ນີ້ແຫຼະພີ່ນ້ອງເອີຍ ມາລ່ຳລານ້ອງຮັງ ນ້ອງເຈືອງເພິ່ນກ່ອນພີ່ນ້ອງເອີຍເນາະ. ເພິ່ນເຮັດໄປສັງຢູ່ມື້ນີ້ ກຳລັງຊິພາກັນເດີນທາງແຫຼະເນາະ. ແວະເຂົ້າມາຢ້ຽມມາຢາມນ້ອງກ່ອນຊິກັບພີ່ນ້ອງເອີຍເນາະ. ສະບາຍດີເນາະ. ພາກັນເຮັດໄປສັງອີກເນາະນີ້ເນາະ? ເຮັດນາ. ເຮັດນາຍິງກົບຍິງໜູອີກແລ້ວ. ໂດຍ. ໂອ້ຍ ພີ່ນ້ອງເອີຍເນາະ ນັ່ງເຝົ້າອັນນັ້ນອີກແລ້ວ. ໂອ້ ຫາກໍໄດ້ຍິນເພິ່ນສຽງເພິ່ນໄຫ້ເນາະ. ໂດຍ. ແຕ່ເກົ່າບໍ່ໄດ້ຄ່ອຍຍິນເພິ່ນໄຫ້ເດ້ນີ້ ເພິ່ນລັກ ພະລັກເພິ່ນນີ້ ພີ່ນ້ອງເອີຍເນາະ. ໂດຍ. ບໍ່ໄດ້ໄປດິນໃໝ່ບໍ່? ບໍ່ໄດ້ໄປດິນໃໝ່ບໍ່ມື້ນີ້? ເມຍໄປມື້ນີ້. ເຮົາໄປຕັດກ້ວຍກັບອ້າຍ. ໂອ້ ຕັດກ້ວຍ. ໂດຍ. ກ້ວຍມາຂາຍບໍ່? ໂດຍ. ຂາຍແລ້ວ? ຂາຍແລ້ວ. ເອີຍ ພີ່ນ້ອງເອີຍເນາະ ວ່າຊິອັນ ມາຊື້ນຳຢູ່ ວ່າຊິຢາກໄດ້ກ້ວຍເມືອບ້ານຢູ່ ພີ່ນ້ອງເອີຍເນາະ ເພາະວ່າຊິກັບບ້ານນະ ອ້າຍຊິເມືອມື້ນີ້. ໂດຍ. ເນາະ ເມືອປະກ່ອນພຸ້ນແຫຼະ ອີກຈັກ 3-4 ມື້ຊິຂຶ້ນມາຫາໃໝ່. ໂດຍ. ເນາະ ຟັງເບິ່ງບ່າວຊຽງກໍຈະວ່າຊິຂຶ້ນມາມື້ອື່ນມື້ຮືນີ້ ບໍ່ຈັກຊິຂຶ້ນມາຫາເຈົ້າເນາະ. ໂດຍ. ພີ່ນ້ອງເອີຍ ຂ່າວດີໆ ເລື່ອງປຸກເຮືອນປຸກຊານນ້ອງເພິ່ນກໍຄືຍັງບໍ່ຂະຫຍັບຂະເຢື້ອນເນາະ. ໂດຍ. ຍັງນິ່ງໆຄືເກົ່າ. ໝໍ້ອີ່ຫຍັງຊະເນາະ ອັນນະ? ໝໍ້ໜຶ້ງຜັກ. ໜຶ້ງຜັກ. ໂດຍ. ຕົ້ມຜັກ. ລວກຜັກ. ລວກຜັກກັນຊິກິນກັບເຂົ້ານີ້ບໍ່? ໂດຍ. ໂອ້ ຜັກຫຍັງ? ຜັກກູດ. ໂອ້ຍ ເພິ່ນລວກອັນຊິກິນຫຍັງນີ້ມື້ນີ້ກັບເຂົ້າ? ໂດຍ. ອາຫານນ້ອງເພິ່ນມື້ນີ້ ບໍ່ມີແນວກິນບໍ່? ໂດຍ. ຕາຍຄັກບາດນີ້ເນາະ ໂອ້ຍ. ເບິ່ງໆ ເບິ່ງ ອັນ ມື້ນີ້ອ້າຍ ອັນ ຊື້ແນວກິນມາໃຫ້ຢູ່ເນາະ ຊື້ອັນ ປີ້ງຊີ້ນເນາະ ໄວ້ກິນກັບອັນ ຫຍ້ຳໃສ່ເຂົ້າໃຫ້ ອັນ ນ້ອງພະລັກເພິ່ນຍັງບໍ່ທັນໄດ້ກິນເຂົ້ານີ້ຕິບໍ່? ກິນແລ້ວ. ກິນແລ້ວ. ເອົາຊັ້ນກໍຫຍ້ຳໃສ່ອັນຊີ້ນໃຫ້ນ້ອງເພິ່ນເນາະ. ໂດຍ. ໂອ້ ເອົາໄປໄວ້ກ່ອນປ້າ ດຽວເຮົາຍ່າງໄປເບິ່ງດິນໃໝ່ຢູ່ຫັ້ນ ພີ່ນ້ອງເອີຍເນາະ ຍັງຄືບໍ່ຂະຫຍັບຂະເຢື້ອນແທ້ ໄປຂະຫຍັບຂະເຢື້ອນເບິ່ງຢູ່ເນາະ. ຫຼາຍຄູ່ຫຼາຍຄົນກໍວ່າຊັກຊ້າ ພີ່ນ້ອງເອີຍ ເຮືອນເຂດຂອງນ້ອງເພິ່ນນີ້ເນາະ ໄດ້ທີ່ໄດ້ດິນແລ້ວຄືສະໝ້ອຍເວີຍ ວ່າຊັ້ນນະ. ໂອ້ ອັນນີ້ເພິ່ນໂຕ່ງອັນນີ້ໄວ້ບໍ່? ນ້ຳນີ້ເຈົ້າຫິ້ວມາແຕ່ໃສນ້ອງ? ອັນ ມາໃຊ້ມາຫຍັງ? ເອົານ້ຳມາຈາກຫ້ວຍ. ເອົາມາແຕ່ຫ້ວຍ. ໂອ້ ເອີຍ ຜູ້ພີ່ນ້ອງ ເພິ່ນຢາກກິນນົມບໍ່? ໂດຍ. ມາແລ້ວໃຫ້ສັດໃສ່ນົມໂລດນີ້ ພີ່ນ້ອງເອີຍ. ອຸ້ມເພິ່ນນອນແມ່ ຊິລົ້ມແລ້ວຫັ້ນນະ ພີ່ນ້ອງເອີຍ. ໂອ້ຍ ເອົາ ອຸ້ມ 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 ອຸ້ມໃສ່ຕັກ ຈັ່ງນັ້ນກໍຫຼັບແລ້ວເນາະ. ສຳບາຍຢ່າງ ກິນນົມມັນວ່າກ່ອງນີ້ ພີ່ນ້ອງເອີຍເນາະ ບໍ່ລຳບາກແມ່ ແມ່ໄປເຮັດວຽກເຮັດງານກໍໄດ້ເນາະ. ໂດຍ. ເອົາລູກຢູ່ເຮືອນມື້ນີ້ ນ້ອງອັນ ຮັງເພິ່ນເນາະ. ອ້າວ ພີ່ນ້ອງເອີຍ ໄປຊັ້ນເຮົາ ອ້າຍຊິເມືອປະເດີມື້ນີ້. ໂດຍ. ມື້ໜ້າຜູ້ໃດຊິຂຶ້ນມາຢ້ຽມຊຸມເຈົ້າໃໝ່ເນາະ. ໂດຍ. ເອົາ ພີ່ນ້ອງເອີຍເນາະ ກະດຽວໄປເບິ່ງສວນຜັກສວນໝີ່ກ່ອນ ໃຊ່ວ່າເພິ່ນປູກຜັກປູກຢູ່ໝ່ອງໃດ? ຢູ່ໝ່ອງດິນໃໝ່. ໂອ້ ປູກຜັກແຫຼະ. ໂດຍ. ເອົາໄປເບິ່ງ ໄປ ເຮົາໄປເບິ່ງກ່ອນເນາະ ຖືເອົາໄມ້ພ້າມີດ ໄປເບິ່ງອີກກ່ອນ ພີ່ນ້ອງເອີຍເນາະ. ສ່ວນຫຼາຍນ້ອງເພິ່ນບໍ່ໄດ້ຄ່ອຍໄປ ຍັງບໍ່ໄດ້ກິນເຂົ້າບໍ່ມື້ນີ້? ຍັງ. ດຽວຈຶ່ງມາກິນ ພໍດີແລ້ວ ຕົ້ມຜັກແລ້ວ. ຕົ້ມສຸມໄພໃສ່ ຮັງເອີຍ ເກັບໄປລະບັດນັ້ນນະ. ມາພິກຜັກນີ້ເດີ ນີ້ ເຈົ້າບອກໄປນັ້ນບໍ່ກີ້ນີ້? ໂດຍ. ພີ່ນ້ອງເອີຍ ພາບກໍຊິສັ້ນໆແດ່ເດີ ພີ່ນ້ອງເອີຍເນາະ ເບິ່ງຊົມຊັດເຈນຢູ່ບໍ່ເນາະ? ບ່າວຈັນບໍ່ໄດ້ໃຊ້ໄມ້ກັນສັ່ນເນາະ ເພາະວ່າໄມ້ກັນສັ່ນບ່າວຈັນເສຍເບິດແລ້ວ ພີ່ນ້ອງເອີຍ ຕາຍເບິດແລ້ວເນາະ ໃຊ້ຫຼາຍປີ ບໍ່ວ່າສິ່ງໃດ ພີ່ນ້ອງເອີຍເນາະ ກະເພພັງຕາມການເວລາເນາະ. ຍັງບໍ່ມີອັນເງິນຊື້ໃໝ່ຢູ່ ດຽວພຸ້ນແຫຼະ ເກັບອອມອີກກ່ອນ ພີ່ນ້ອງເອີຍ. ມີຫຼາຍທາງ ຕອນນີ້ກໍໄດ້ເນາະ. ໂອ້ ນ້ອງອອນຢູ່ເຮືອນບໍ່ມື້ນີ້? ໂດຍ ຢູ່ເຮືອນ. ໂອ້ຍເນາະ ເມືອປະກ່ອນເດີມື້ນີ້ເດີ. ເອີຍ ອັນນີ້ບ້ານນ້ອງອອນເພິ່ນ ພີ່ນ້ອງເອີຍ. ອັນນີ້ບ້ານຂອງບ່າວທອງໃໝ່ເນາະ ຢູ່ກັບເມຍໃໝ່ເພິ່ນ. ສະອາດສະອ້າງເດີ່ນບ້ານເຮົາເນາະ. ໂອ້ ແຖວນີ້ເພິ່ນຕັດຫຍ້າຕັດຕອງເບິດແຖວນີ້ເນາະ ແປນເບິດເອີດເຕີດ. ປ້າ ຜູ້ໃຜຊິໄປຕັດອັນທາງນັ້ນ ແປນຄັກແທ້. ທັກທາຍສະບາຍດີພໍ່ແມ່ພີ່ນ້ອງຄືເກົ່າເນາະ. ມື້ນີ້ເຂົ້າມາເບິ່ງມາຊົມທີ່ທາງຂອງອາເຈືອງເນາະ. ອັນນີ້ໝ່ອງທາງເຂົ້າ ອັນນີ້ພີ່ນ້ອງເອີຍ. ຖືວ່າລົດແກ່ສົ່ງແກ່ເສົາແລ່ນເຂົ້າມາໄດ້ສະດວກເນາະ. ໂອ້ ໂທ້ ໂອ້ ເອົ້າ ອັນເສົາດິນກໍມາແລ້ວບໍ່ນ້ອງນະ? ໂອ້ ໂອ້ ມາວານນີ້. ບ່າວຊຽງເພິ່ນກໍອັນ ເອົາມາທັນຢູ່ບໍ່? ໂອ້ ໂອ້ ເພິ່ນເອົາສະຫຼາມອືບໄວ້ຂ້າງແນ່ແທ້ ຢ້ານມັນໜີບໍ່? ນັບເບິ່ງຢູ່ຫັ້ນ. ໂອ້ ລາວກວດເບິ່ງຢ້ານຄົນລັກພີ່ນ້ອງເອີຍເນາະ. ໂອ້ຍ ມາຄົບແລ້ວ. ອັນນີ້ບໍ່ຕ້ອງເອົາສະຫຼາມອືບກໍໄດ້ດອກ ບໍ່ມີໃຜໂຈມເອົາດອກນ້ອງເອີຍເນາະ. ໃຜຊິໄປໂຈມເອົາໄດ້ເດ້. ຢ້ານເດັກນ້ອຍຢຽບ. ໂອ້ ແມ່ນໆໆເນາະ ຢ້ານເພິ່ນຢຽບ ຢ້ານເພິ່ນລົ້ມຫຍັງໃສ່ເນາະ. ໂດຍ. ຢ້ານເລືອດຢ້ານຢາງຖືກ. ເອົາ ດີແລ້ວ ດີແລ້ວຊະພີ່ນ້ອງເອີຍ. ໂອ້ ໝາກກ້ວຍເພິ່ນຫ້ອຍໄວ້ນີ້ຕະຫຼອດເນາະ. ຍັງບໍ່ສຸກ. ເອົ້າ ອັນຫຍັງຫັ້ນນະ? ໃຜປູກ? ເອື້ອຍອອນ. ໂອ້ ນ້ອງອອນເພິ່ນບໍ່ປູກອັນນີ້? ໂອ້ ເພິ່ນເຮັດ ເພິ່ນຊິປູກຫຍັງນ້ອງ? ອັນນີ້ເພິ່ນມາເບິ່ງຢູ່ຫັ້ນ. ປູກມັນ. ໂອ້ ລາວເຮັດເອງລາວບໍ່ນີ້? ໂດຍ. ໂອ້ ນ້ອງອອນກໍບໍ່ທຳມະດາພີ່ນ້ອງເນາະ ບໍ່ໄດ້ຢູ່ຊື່ໆອັນນີ້. ໂອ້ ເພິ່ນປູກອັນນີ້ ປູກມັນ. ໂດຍ. ໂອ້ ເຮັດຂຸດເປັນຂວຍຕູນໄປຊີ້ ແລ້ວກໍສຽບມັນໃສ່ເນາະ. ໂດຍ. ມັນກໍຊິປົ່ງຢູ່ບໍ່ນີ້ພີ່ນ້ອງເນາະ. ລອງເບິ່ງແຫຼະນີ້. ອັນນີ້ເປັນດິນຂອງນ້ອງອອນເພິ່ນເນາະ. ໂດຍ. ນີ້ຕິດນີ້ແຫຼະພີ່ນ້ອງເອີຍ ຕິດແດນກັບອັນນ້ອງເຈືອງເພິ່ນນີ້ ເປັນດິນຂອງນ້ອງອອນເພິ່ນເນາະ. ອັນນີ້ແມ່ນເບິດເລີຍແຖວນະ ກົກກ້ວຍ ກໍກ້ວຍນີ້ແມ່ນເບິດເລີຍເນາະ. ກໍຖືວ່າເປັນດິນນັ້ນ ທາງພໍ່ແມ່ເພິ່ນປັນໃຫ້ບໍ່ ຫຼືວ່າແນວໃດ? ໂດຍ ພໍ່ແມ່ລາວປັນໃຫ້. ພໍ່ນ້ອງສອນເພິ່ນນີ້ແຫຼະເນາະ. ໂດຍ. ນີ້ແຫຼະພີ່ນ້ອງ ງາມດິນລາວ ໂອ້ ຄັກ ເນາະ. ໂອ້ ພີ່ນ້ອງເອີຍ ໄປຊັ້ນມາເບິ່ງກ່ອນ. ໂອ້ ມີຫຍັງຊະ ເຈົ້າປູກຫຍັງຊະທາງນັ້ນນ້ອງ? ໂດຍ. ໂອ້ ເພິ່ນ ອັນນີ້ບໍ່ ອັນເມຍເຈົ້າເວົ້າ ອັນມາປູກກີ້ນີ້? ໂດຍ. ໂອ້ ເບິ່ງກ່ອນ ເບິ່ງກ່ອນເນາະ. ເສົາອີ່ຫຍັງກໍມາຄົບໄປແລ້ວພີ່ນ້ອງເອີຍ ເຫຼືອແຕ່ຄ່າຊ່າງເທົ່ານັ້ນບາດນີ້ເນາະ. ບ່າວຊຽງເພິ່ນຍັງບໍ່ໄດ້ແຈ້ງບໍ່ຄ່າຊ່າງ? ຍັງ. ອັນນີ້ເພິ່ນປູກໝາກເຂືອ ປູກຕາມຊາຍແດນອັນນີ້ເລີຍເນາະ. ໂດຍ. ໂອ້ ແມ່ນອັນແດນນີ້ແມ່ນອັນຕິດກັບນ້ອງເພິ່ນພີ້ເລີຍເນາະ ແມ່ນບໍ່ຂອງເຈົ້ານະ? ໂດຍ. ອັນບໍ່ແມ່ນບໍ່ ຢູ່ຫັ້ນບໍ່ແມ່ນບໍ່? ແມ່ນ. ຢູ່ຕິດພີ້ເລີຍ? ໂດຍ. ໂອ້ ອັນຫຼັກອັນນັ້ນຄືວ່າຫຼັກໂຕນີ້ບໍ່ແມ່ນເນາະ? ຫຼັກ ນີ້ ໃສ່ອູ່ເອົາ. ອໍ ອັນເພິ່ນປູກອູ່. ໂດຍ. ຫຼັກປູກອູ່ຊື່ໆ ແທ້ຈິງແລ້ວສຸດພີ້ເລີຍເນາະ ດິນເຈົ້າເນາະ. ໂອ້ ນີ້ໝາກພິກໝາກເຂືອເພິ່ນປູກພີ່ນ້ອງເອີຍເນາະ. ໂອ້ ປູກເຫິງມື້ໃດນ້ອງອັນນີ້? ວານນີ້. ຈັກປູກຈັກຝັງເດີສະບາດນີ້ພີ່ນ້ອງ ຢ້ານຍາກແຕ່ນ້ຳນີ້ແຫຼະນ້ອງເນາະ. ໂດຍ. ສົມມຸດວ່າມາຫົດນ້ຳ ມາຫົດນີ້ ເອົານ້ຳມາໃສຫົດ? ເອົານ້ຳໜອງຢູ່ເຮືອນ. ໂອ້ ເປັ່ງເອົານຳເພິ່ນ. ໂດຍ. ມີຕົ້ນຫຍັງແດ່ນ້ອງບອກຢູ່ຫັ້ນ? ຕົ້ນມະເຂືອ ແລ້ວກໍໝາກເຜັດ. ມະເຂືອຫຍັງ? ມະເຂືອ ເຂືອຍາວຫັ້ນບໍ່ນີ້? ມະເຂືອສັ້ນ. ໝາກພິກ. ອັນນີ້ອີ່ຫຍັງຊະນີ້? ດອກ. ໂຕນີ້ມີຫຍັງກໍ ໜໍ່ຄາ. ໜໍ່ຄາ. ໂອ້ ມີຂ່າ ມີຫຍັງເພິ່ນປູກຄົບເບິດເລີຍນີ້ພີ່ນ້ອງເອີຍ. ໂດຍ. ອັນນີ້ກໍດອກ ອັນນີ້ກິນໄດ້ບໍ່ນີ້? ກິນໄດ້ ດອກແຄ. ອໍ ດອກແຄ. ໂດຍ. ຕົ້ນດອກແຄພີ່ນ້ອງເອີຍ. ໝາກຫຸ່ງເຕ້ຍ. ໂດຍ. ໂອ້ ເຮົາໄປປູກໃກ້ກັນແທ້ນ້ອງ ມັນຊິບໍ່ງຳກັນບໍ່? ໂອ້ ໝາກຫຸ່ງລາວງາມແທ້ອັນນີ້. ປູກ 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 ໂອ້ ການປູກຝັງພີ່ນ້ອງເອີຍເນາະ. ໂດຍ. ສຸດເລັ່ງເລີຍເນາະ. ໂອ້ ງາມເດີ. ອັນນີ້ມັນບໍ່ໄດ້ເລີຍແດນເລີຍຫຍັງເນາະນ້ອງເນາະ. ໂດຍ. ຖາມເພິ່ນຄັກແນ່ເດີນ້ອງເດີ. ໂດຍ. ຢ້ານວ່າຜິດນັ້ນກັນບັດແຫຼະພີ່ນ້ອງເອີຍ. ມັນເລີຍຂີ້ເລີຍແດນ ເຮົາກະເບິ່ງເພິ່ນຫັ້ນແຫຼະເດີເນາະ. ຖາມທາງເຈົ້າຂອງດິນຫັ້ນແຫຼະ ເບິ່ງຕາມແດນທີ່ເພິ່ນສັກໄວ້ຫັ້ນແຫຼະເນາະ. ຢ້ານວ່າຊຸມເຈົ້າຜິດກັນບັດແຫຼະ. ໃຫ້ມັນຖືກ ມັນໃຫ້ຢູ່ໃຫ້ຖືກໃຫ້ຕ້ອງກັນຫັ້ນແຫຼະພີ່ນ້ອງເອີຍ. ມີການປູກຝັງ ອັນນີ້ພຸ້ນແຫຼະ ມັນແຫ້ງມັນຫຍັງພຸ້ນແຫຼະ ຈັກຈູດເນາະ. ໂດຍ. ຍາມແລ້ງຍາມໄຄພຸ້ນແຫຼະ ຄຳບໍ່ຈູດກະຢ່າ ມັນບໍ່ຈູດກະຢ່າ ປະໃຫ້ມັນຍຸບລົງນີ້ເລີຍກໍໄດ້. ໂດຍ. ຖ້າວ່າອັນນັ້ນກໍເອົາດິນມາຖົມເນາະ. ໂດຍ. ບາດນີ້ ຄຳສົມມຸດປຸກເຮືອນນີ້ ນ້ອງວ່າຢາກໄດ້ໝ່ອງໃດ? ອັນນ່າ ຢູ່ຂ້າງໃດຂອງອັນດິນນີ້ນະ? ຊິເອົາໝ່ອງໃດເຈົ້າວ່າ? ຢາກໄດ້ໝ່ອງນີ້ ໝ່ອງອັນຜູກອູ່ນີ້ເລີຍບໍ່? ໂດຍ. ເສົາໜຶ່ງຢູ່ໝ່ອງອູ່ຫັ້ນເນາະ. ໂດຍ. ນີ້ພີ່ນ້ອງເອີຍ ໂອ້ ເຮືອນລາວງາມເດ້ ຄັນວ່າໄດ້ເຮັດນີ້ພີ່ນ້ອງເອີຍ ເພາະວ່າເປັນເສົາປູນເຄິ່ງໜຶ່ງເນາະ ເສົາປູນເຄິ່ງໜຶ່ງ ແລ້ວກະໄມ້ເຄິ່ງໜຶ່ງ ເປັນຂະໜາດເຮືອນແໜ້ນໜາ ງາມແນ່ນອນເຮືອນຫຼັງນີ້ພີ່ນ້ອງເອີຍເນາະ ເປັນຫຼັງແລກຂອງໝູ່ບ້ານທີ່ວ່າມີປູນນຳເນາະ ເຄິ່ງໜຶ່ງ. ເຮັດນີ້ໄດ້ຊະ ທາງບ່າວຊຽງເພິ່ນວ່າຊິປຸກຊິຫຍັງມື້ໃດບໍ່ນີ້ເນາະ ເພິ່ນບອກຢູ່ບໍ່? ຍັງ. ຍັງຢູ່. ໂດຍ. ຍັງນີ້ ທາງບ່າວຊຽງເພິ່ນໄດ້ເວົ້ານຳເຈົ້າຍັງຫຍັງແດ່ເນາະ? ຍັງແຕ່ສັ່ງໄມ້. ຍັງສັ່ງໄມ້. ໂດຍ ແລ້ວກະຄ່າສ້າງ. ຍັງໄມ້ເນາະ. ໂດຍ. ໄມ້ຄືໄມ້ແປ້ນ ໄມ້ຂາວ ໄມ້ຄາງນີ້ແຫຼະເນາະ. ໂດຍ. ໂອ້ຍ ຫຼາຍເຕີບເດ້ ຄັນມາເຮັດເຮືອນນີ້ກໍໄດ້ ຕາມທີ່ທາງບ່າວຈັນເຄີຍເຮັດມານີ້ ໄມ້ນີ້ທັງເບິດເລີຍນະ ທັງແປ້ນ ທັງໄມ້ສີ່ແປດ ໄມ້ເຊັນ ໄມ້ຄື ໄມ້ຄາງນີ້ ເບິດປະມານເກືອບ 20 ລ້ານພຸ້ນແຫຼະ. ໂດຍ. ເນາະ ເຮືອນຂະໜາດອັນ 4 ຄູນ 6 4 ຄູນ 5 ນີ້ພີ່ນ້ອງເອີຍ ຢູ່ປະມານນັ້ນພຸ້ນແຫຼະ ໄມ້ຕອກຫອກຕາມ ຈັ່ງຊິເຮັດເຮືອນໄດ້ນະນ້ອງເອີຍ. ໂດຍ. ເນາະ ເກືອບ 20 ລ້ານພຸ້ນແຫຼະ. ແຕ່ວ່າເງິນນຳບ່າວຊຽງເພິ່ນຈັກຊິຍັງເທົ່າໃດບາດນີ້ເນາະ. ໂດຍ. ຊື້ອັນນີ້ກະເສົາໜຶ່ງເທົ່າໃດກໍ ບ່າວຊຽງເວົ້າມື້ນະ 400,000 ປາຍບໍ່? 500,000. ເສົາປູນນີ້ໄດ໋. ໂດຍ. ເສົາລະ 500,000 ໂອ້ ເສົາລະ 800 ບາດເນາະ. ໂຕນີ້ຕົ້ນໜຶ່ງເທົ່າໃດກໍ ໂຕເສົາຕໍ່ເພິ່ນນີ້ 400,000 ປາຍເນາະ. ໂດຍ. ເກືອບສ່ຳກັນເດ້ພີ່ນ້ອງ ໄມ້ກັບອັນນີ້ເນາະ. ແພງຂະໜາດ. ນີ້ໃດກະຄ່ອຍເປັນຄ່ອຍໄປເນາະນ້ອງເນາະ. ໂດຍ. ຄ່ອຍເປັນຄ່ອຍໄປ ຮອດມື້ຈັ່ງພາກັນລົງມື. ຊ່າງກະຊິເອົາຊ່າງອັນແຫຼ່ບ້ານລຸງນີ້ແຫຼະນ້ອງເອີຍເນາະ ຄັນວ່າເພິ່ນມີຄົບ ມີງົບປະມານເນາະ. ຫຼັກໆແລ້ວກໍຕ້ອງທ້ອນໂຮມໂຕເອົາໄມ້ຕອກກ່ອນເນາະນ້ອງເນາະ. ໂດຍ. ໄມ້ສີ່ແປດ ໄມ້ຄືຄາງ ໄມ້ແປ້ນ ໃຫ້ມັນຄົບກ່ອນ. ໂດຍ. ແລ້ວກະວົງກົບ ບານປະຕູ ສັງກະສີ. ໂອ້ຍ ພີ່ນ້ອງ ຍັງຫຼາຍ ຍັງຫຼາຍເນາະ. ຂະໜາດເຮືອນນີ້ເຈົ້ານີ້ ສ່ຳນີ້ນີ້ ບ່າວຈັນຄິດວ່າປະມານ 80,000 ບາດພຸ້ນແຫຼະ. ໂດຍ. 4 ຄູນ 5 ງົບໃນການສ້າງບ້ານເຈົ້ານະ ຈັ່ງຊິພໍ ແປດ ເກືອບເກົ້າພຸ້ນແຫຼະ ພີ່ນ້ອງເອີຍ ຕາມເບິ່ງ. ເພາະວ່າເອົາຢ່າງດີເລີຍໂຕນີ້ ນີ້ ເພາະວ່າໂຕນີ້ມັນ ປົກກະຕິເຮົາຊິເອົາເສົາແບບຂຶ້ນຢ່າງດຽວເລີຍ. ອັນນີ້ນ້ອງບ່າວຊຽງເພິ່ນເອົາເສົາຕໍ່ເອົາເນາະ ເປັນເຄິ່ງໜຶ່ງ ອັນນັ້ນແດ່ ກະເກືອບຈະເຂົ້າຢູ່ 80,000 90,000 ບາດພຸ້ນແຫຼະ ເຮືອນ ງົບໃນການເຮັດເຮືອນເຈົ້ານີ້ເນາະ. ເພາະວ່າບ່າວຈັນເຄີຍເຮັດເຮືອນບ່າວນ້ອຍທີ່ວ່າເພິ່ນເປັນລົມຊັກນະ. ໂດຍ. ກະເກືອບ 80,000 ບາດພຸ້ນເດ້ເນາະ. ໂດຍ. ໂທ້ ພີ່ນ້ອງເອີຍ ບາດພໍເຮັດແລ້ວມັນບໍ່ໄດ້ທຳມະດາເນາະ ເພາະວ່າເຮົາເອົາໃສ່ໃນອຸປະກອນແນວດີໆນະເນາະ. ໂດຍ. ເອົາຊະພີ່ນ້ອງເອີຍ ລາວມີເບີເຈົ້າຢູ່ບໍ່ ບ່າວຊຽງ? ບໍ່ມີ ເຮົາບໍ່ມີໂທລະສັບ. ເອົ້າ ບໍ່ໄດ້ມີໂທລະສັບບໍ່ຊະເຈົ້າ? ໂດຍ. ອ້າຍ ເຮັດນີ້ໄດ້ສະບາດນີ້ ທັງລູກທັງເມຍເລີຍບໍ່ມີ? ບໍ່ມີໝົດ. ໂອ້ ຊິຕິດຕໍ່ຫາກໍຍາກແລ້ວນີ້ເນາະ. ໂດຍ. ສົມມຸດເຈົ້າມາ ເຈົ້າໄປເຮັດວຽກເຮັດຫຍັງ ລະຊິຕາມຫາໄດ້ເດ້ນີ້ ພີ່ນ້ອງເອີຍເນາະ. ໂອ້ ບໍ່ເຄີຍມີບໍ່ນ້ອງ? ຄືວ່າຕັ້ງບໍ່ມີ ຕັ້ງມັນເພມັນຫຍັງບໍ່? ບໍ່ເຄີຍມີ. ສະໄໝ ເປັນບ່າວມີ ໂທລະສັບ ຊື້ຂອງໝູ່ຂາຍ. ຊື້ຕໍ່ໝູ່. ໂດຍ ສາມຊຸມ. ແລ້ວກະເພ ແລ້ວກະເອົາເມຍເລີຍ. ໂທລະສັບເພແລ້ວເອົາເມຍເລີຍ. ໂດຍ. ໂອ້ຍເນາະ ຈາກນັ້ນເອົາເມຍແລ້ວກໍບໍ່ໄດ້ມີເລີຍບາດນີ້. ໂດຍ. ໂອ້ຍ ຕາຍຄັກ. ຍາກຢູ່ຊັ້ນພີ່ນ້ອງເອີຍ ຊິຕິດຕໍ່ຫາກັນນີ້ ຍາມເປັດຍາມເປັນ ຍາມເຈັບຍາມປ່ວຍເນາະ. ໂດຍ. ເມຍໄປໄຮ່ ລູກໄປສວນ ຊິໂທຫາກັນແນວໃດເດ້ບາດນີ້ພີ່ນ້ອງເອີຍເນາະ. ເອົ້າ ຈັ່ງໃດກະຄ່ອຍເປັນຄ່ອຍໄປເນາະນ້ອງເນາະ. ໂດຍ. ເອົາບ້ານເອົາເຮືອນເອົາຊານກ່ອນ ເລື່ອງໂທລະສົງໂທລະສັບກໍຈັ່ງວ່າກັນອີກພີ່ນ້ອງເອີຍ. ແປນເຕີດເນາະ. ໂດຍ. ພຽງແລ້ວດິນລາວພີ່ນ້ອງເອີຍ ບໍ່ຕ້ອງເອົາຫຍັງມາເພີ່ມມາເຕີມ ເພາະວ່າຖ້າເຮົາມາຫຼຸດນີ້ກະ ມັນຊິເຮັດໃຫ້ເຮືອນນ້ອງເພິ່ນຕ່ຳບາດນີ້ ຖ້າວ່າເຮົາຕັ້ງໂລດ ແລ້ວກະໃຫ້ຍົກອັນນັ້ນເພິ່ນຂຶ້ນອີກໜ້ອຍໜຶ່ງນີ້ເນາະ. ເພິ່ນບໍ່ໄດ້ແທງຮູໄວ້ບໍ່ ພີ່ນ້ອງເອີຍ ເສົາເນາະ ຢ້ານເພິ່ນບໍ່ໄດ້ແທງຮູນັອດໄວ້. ເອົາຂຶ້ນປະມານຈັກ 40 ເຊັນ ໃຫ້ມັນຂຶ້ນຈາກໜ້າດິນນະ. ແລ້ວກະໃຫ້ອັນນ່າເພິ່ນຍົກຕີນພື້ນຂຶ້ນເນາະ ເພາະວ່າຢ້ານນ້ຳເດ້. ເວລານ້ຳຖ້ວມ ເຄີຍຖ້ວມມາຮອດພີ້ບໍ່ ນ້ຳ? ຮອດ. ໂອ້ ແຕ່ວ່າເທົ່າໃດປີມີເທື່ອໜຶ່ງເນາະ. ໂດຍ. ປີທີ່ວ່າຟ້າຝົນແຮງ ໄດ້ຍິນພໍ່ນ້ອງສອນເວົ້າວ່າຕອນນັ້ນພຸ້ນ ວ່າຈະຮອດຕາລ່າງເຮືອນລາວພຸ້ນເນາະ. ຮອດແລ້ວ. ປາດໂທ້ ປີນັ້ນຮອດແລ້ວ. ແຄມທາງນ້ຳ. ກະພໍດີລະ ສາເຮັດເຮືອນໃຫ້ເຈົ້າກະເຮັດຂຶ້ນສູງໜ້ອຍໜຶ່ງເນາະ. ໂດຍ. ເທື່ອນ້ຳຖ້ວມພໍໄດ້ລອຍໜີທັນ. ໂອ້ຍ ນ້ອງເອີຍເນາະ. ເອົາ ຈັ່ງຊັ້ນ ມື້ນີ້ອ້າຍເມືອປະກ່ອນເດີບາດນີ້. ໂດຍ. ມາມື້ນີ້ກໍບໍ່ມີຂ່າວຄາວຫຍັງມາແຈ້ງດອກພີ່ນ້ອງ ມີແຕ່ມາຢ້ຽມມາຢາມເອົາຂອງກິນມາໃຫ້. ໂດຍ. ແລ້ວກໍຊິພາກັນກັບກ່ອນເນາະ. ມື້ໜ້າຊິແວະມາດິນນຳໃໝ່ອີກເດີ. ໂດຍ. ພາກັນປູກໂລດນ້ອງເອີຍ. ໂດຍ. ເຈົ້າມີຢາກປູກຫຍັງ ປູກຫຍັງກໍເຮັດໂລດ ປູກຂ້າງທາງນັ້ນກໍໄດ້. ໂດຍ. ຂ້າງສົນທາງນັ້ນກໍປູກອີກ ໃຫ້ມັນ ໃຫ້ເປັນແດນຂອງເຈົ້າໂລດ. ເອົາຕົ້ນໝາກມ່ວງ ຕົ້ນແນວກິນໝາກກໍໄດ້ເນາະ ໝາກລຳໄຍ ປູກຕາມຊາຍແດນ. ທາງພຸ້ນບໍ່ຟ້າວເຮັດກໍຢ່າເນາະ ເພາະວ່າເຮົາຊິນຳອຸປະກອນມາແລ້ວຢ້ານມັນຢຽບເນາະ. ໂດຍ. ມີແຕ່ປູກຂ້າງໂຕຂ້າງພຸ້ນ. ໂດຍ. ແລ້ວກໍຂ້າງນີ້ເຈົ້າເຮັດຖືກແລ້ວ ປູກງາມ. ອັນນີ້ຍັງໄງເນາະ ໝາກເຂືອໝາກແຂ້ງ ໂອ້ຍ ຄັກ ວ່າຈັ່ນມັກເດ້ ປູກໄປຊິ. ໂດຍ. ກິນສະບາຍ ໂອ້ຍ ງາມເນາະ ດິນຊຸມເຈົ້າເນາະ. ໂດຍ. ປູກຕົ້ນໝາກທຸລຽນຊົງຊິຄັກຊ້ຳພີ່ນ້ອງເອີຍ. ເຄີຍກິນບໍ່ໝາກທຸລຽນ? ບໍ່ເຄີຍ. ເຄີຍຈັກຢູ່ເນາະ. ໂດຍ ກໍເຫັນຢູ່ ແຕ່ບໍ່ເຄີຍກິນ. ຢາກຢູ່ບໍ່? ຄິດຢາກຢູ່ບໍ່? ຢາກ. ເນາະ ເພິ່ນຢາກໝາກທຸລຽນພີ່ນ້ອງເອີຍເນາະ. ແຕ່ວ່າດິນບ້ານລາວນີ້ຄືຊົງຊິປູກໄດ້ຢູ່ ເພາະວ່າມັນອາກາດເຢັນ ພູ ແລ້ວກະແບບດິນງາມໆ ແບບນີ້ ດິນແບບງາມນະເນາະ. ໂດຍ. ແຕ່ວ່າຕົ້ນໜຶ່ງມັນແພງເດ້ພີ່ນ້ອງເອີຍ ເອົາມາປູກຕົ້ນລະ 500,000 ຕົ້ນລະ 1000 ບາດພຸ້ນ ໝາກອັນທຸລຽນເພິ່ນນີ້ ແລ້ວກະດູແລຍາກອີກເນາະ. ເອົາ ພຸ້ນແຫຼະ ມີໂອກາດພີ່ນ້ອງເອີຍ ຊິຊື້ໝາກໄມ້ໝາກຕອກມາໃຫ້ປູກເນາະ ພໍໄດ້ບາດມາຢ້ຽມເຈົ້າ ພໍໄດ້ມາກິນນຳບາດເລີຍ. ໂດຍ. ໄປຊະນ້ອງ ເມືອປະກ່ອນບາດນີ້ເນາະ. ໂດຍ ສະບາຍດີ. ເນາະ ເອົາ ພີ່ນ້ອງເອີຍ ເບິ່ງຄອບເບິ່ງຄົວ ເມືອກິນເຂົ້າຊະເຈົ້າກໍໄດ້. ໂດຍ. ຍັງບໍ່ໄດ້ກິນເຂົ້າເຊົ້າຊ້ຳລາວວ່າ ພີ່ນ້ອງເອີຍເນາະ. ຕົ້ມຜັກ ອັນ ກຳລັງຊິຈ້ຳແຈ່ວຢູ່ ພໍດີລາວຊື້ອັນປີ້ງຊີ້ນມາໃຫ້ລາວມື້ນີ້ເນາະ. ໂດຍ. ພໍດີພາກັນກິນເຂົ້າເດີ. ໂດຍ. ໄປຊະເນາະ ລາວລະວັງອັນນີ້ພີ່ນ້ອງ ລາວຢ້ານໂຕເສົາອັນນີ້ ຢ້ານຄົນລັກໄປ ລາວເອົາໄມ້ອີ່ຫຍັງມາອືບໄວ້ ບໍ່ມີດອກວ່າເນາະ ຄົນເຮົາ ເຮືອນລາວກໍຢູ່ໃກ້ໆຢູ່ເດ້ ໄດ້ຢູ່ດອກພີ່ນ້ອງ ຢູ່ນີ້ເນາະ. ນ້ອງອອນເພິ່ນກໍກຳລັງຊິປູກອັນນັ້ນເນາະ ເພິ່ນກໍ ໂອ້ ບໍ່ໄດ້ຢູ່ຊື່ໆ ລ້ຽງລູກຜູ້ດຽວສີ່ຄົນເນາະ ຂະຫຍັນດີໆ ນ້ອງເພິ່ນກໍໄດ້. ຫຍັງນະ ສຽງຫຍັງນະ ສຽງໄຟໄໝ້ບໍ່? ໄປຊະນ້ອງ ໄປເມືອກິນເຂົ້າໄປບາດນີ້. ໂອ້ຍ ມາຢ້ຽມມາຢາມເບິ່ງ ໂອ້ ເພິ່ນອັນນ່າຈູດອັນນັ້ນ ນຶກວ່າໄຟໄໝ້ພີ່ນ້ອງເອີຍ. ໂທ້ ຄວັນກໍລຸກກຸກກົ້ວຢູ່ທາງນັ້ນ. ງົວເຈົ້າບໍ່? ເຈົ້າບໍ່ໄດ້ມີບໍ່ງົວເຈົ້າ? ໂອ້ ລ້ຽງງົວຊົງຊິຄັກແທ້ ທາງນີ້ມີຫຍ້າຫຼາຍຊ້ຳພີ່ນ້ອງເອີຍເນາະ. ອໍ ງົວເພິ່ນຊິແຕ່ງຮີດ. ຊິມີການຜູກແຂນແຕ່ງຮີດເດ້ນີ້ເນາະ. ໂອ້ ໄປໆ ຊັ້ນພີ່ນ້ອງ ເຮົາຈັນຂໍໂຕລ່ຳລາກ່ອນເນາະ. ພົບເຈີກັນອີກຄລິບໜ້າ. ຂໍໃຫ້ນ້ອງເຈືອງເພິ່ນມີເຮືອນຢູ່ໄວໆເດີ ນ້ອງເຈືອງເດີ. ໄປໆເນາະ ພາກັນເມືອກິນເຂົ້າຊະ. ທາງບ່າວຈັນຂໍໂຕລ່ຳລາກ່ອນເນາະ. ໄປພີ່ນ້ອງເອີຍ ຂໍເດີນທາງກ່ອນບາດນີ້ ຊິໄດ້ແວະເຂົ້າໄປຫານ້ອງຫົວຕໍ່ ເພາະວ່ານ້ອງຫົວກະບໍ່ນັ້ນຊ້ຳບາດນີ້ພີ່ນ້ອງເອີຍເນາະ. ສາຍເຈາະເຮົາໂທມາຍົກເລີກເມື່ອຄືນນີ້ ລົດເພວ່າຊັ້ນ. ໂອ້ຍ ເພກະທັນຫັນພີ່ນ້ອງເອີຍ. ມັນກະຄິດວ່າມື້ນີ້ແຫຼະຊິເຈາະນະ ແຕ່ວ່າເພາະວ່າມາລົດເພ ລົດເພ ລົດພັງ ລົດສ້ອມອັນນັ້ນບໍ່ໄດ້ວ່າຊັ້ນພີ່ນ້ອງເອີຍເນາະ ຕ້ອງໄດ້ສ້ອມລົດກ່ອນ. ຕາຍຄັກ ພຸ້ນແຫຼະ ລອບໜ້າພຸ້ນອີກແລ້ວນີ້ພີ່ນ້ອງເອີຍເນາະ. ໄປ ຈັ່ງໃດກໍແລ້ວແຕ່ພີ່ນ້ອງເອີຍເນາະ ມື້ໜ້າມື້ໃນຊິແວະມາໃໝ່. ມື້ນີ້ສະບາຍດີເດີ.